ໄປທີ່ພິທີປະກາດປ່ຽນຊື່ຢ່າງເປັນທາງການຈາກບໍລິສັດຢາສູບຫົງສາໂຊກດີລາວຈີນຈຳກັດ ມາເປັນບໍລິສັດຜະລິດຢາສູບສາກົນຈີນລາວຈຳກັດ. ເຂົ້າຮ່ວມໃນພິທີມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ລິວ ລິວ ຮອງຜູ້ຈັດການທົ່ວໄປບໍລິສັດຜະລິດຢາສູບສາກົນຈີນລາວຈຳກັດ, ມີຜູ້ຕາງໜ້າຈາກກະຊວງອຸດສາຫະກຳ ແລະ ການຄ້າ, ກະຊວງການເງິນ, ກະຊວງສາທາລະນະສຸກ, ມີຕົວແທນຈາກວິສາຫະກິດຈີນໃນລາວ ແລະ ບໍລິສັດທີ່ກ່ຽວຂ້ອງຂອງລາວເຂົ້າຮ່ວມ. ທ່ານ ລິວ ລິວ ໄດ້ກ່າວວ່າ ນັບແຕ່ບໍລິສັດໄດ້ຮັບການສ້າງຕັ້ງຂຶ້ນຢູ່ແຂວງສະຫວັນນະເຂດ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນປີ 1992 ໂດຍໃຊ້ປະໂຫຍດຈາກຂໍ້ໄດ້ປຽບທີ່ຄວບຄຸມການເຊື່ອມໂຍງໃນດ້ານກະສິກຳ, ອຸດສາຫະກຳ, ການຄ້າ, ການຄົ້ນຄວ້າ, ການຜະລິດ, ການຂາຍ, ການຄ້າພາຍໃນ ແລະ ຕ່າງປະເທດ. ໂດຍການເຊື່ອມໂຍງຢ່າງເລິກເຊິ່ງເຂົ້າໃນຂະບວນການທັງໝົດ, ນັບແຕ່ການປູກຢາສູບຈົນເຖິງຜູ້ບໍລິໂພກ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ. ການປ່ຽນຊື່ບໍລິສັດນີ້ບໍ່ພຽງແຕ່ເປັນການສືບຕໍ່ດຳເນີນກິດຈະການ ແລະ ປະສົບການຕະຫຼອດໄລຍະ 30 ກວ່າປີຂອງບໍລິສັດເທົ່ານັ້ນ, ແຕ່ຍັງເປັນການບຸກທະລຸທີ່ສຳຄັນສຳລັບການວາງແຜນອະນາຄົດ ຈາກຈຸດເລີ່ມຕົ້ນໃໝ່. ເຖິງວ່າຊື່ບໍລິສັດຈະມີການປ່ຽນແປງ, ແຕ່ແນວຄວາມຄິດຂອງການດຳເນີນທຸລະກິດຂອງບໍລິສັດທີ່ວ່າ ຕັ້ງຢູ່ໃນລາວ, ຮັບໃຊ້ປະເທດລາວ ແລະ ປະກອບສ່ວນໃຫ້ກັບປະເທດລາວຍັງບໍ່ປ່ຽນແປງ. ທ່ານ ອາດສະພັງທອງ ສີພັນດອນ ກໍໄດ້ມີຄຳເຫັນໃນພິທີວ່າ ການປ່ຽນຊື່ໃນຄັ້ງນີ້ບໍ່ພຽງແຕ່ເປັນຂີດໝາຍສຳຄັນໃນການພັດທະນາຂອງບໍລິສັດເທົ່ານັ້ນ, ແຕ່ຍັງເປັນການສະແດງອອກເຖິງການຮ່ວມມືດ້ານເສດຖະກິດ, ການຄ້າ ລະຫວ່າງສອງປະເທດລາວ-ຈີນ ທີ່ນັບມື້ນັບເລິກເຊິ່ງຂຶ້ນ. ຕະຫຼອດຫຼາຍປີຜ່ານມາ, ບໍລິສັດດັ່ງກ່າວໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ, ປະກອບພັນທະເຂົ້າງົບປະມານແຫ່ງລັດໃນແຕ່ລະປີ, ສ້າງວຽກເຮັດງານທຳທີ່ໝັ້ນຄົງໃຫ້ແກ່ພະນັກງານຫຼາຍກວ່າ 700 ຕຳແໜ່ງ, ເຮັດໃຫ້ປະຊາຊົນໃນທ້ອງຖິ່ນມີວຽກເຮັດງານທຳ, ເຊິ່ງໄດ້ກາຍເປັນເສົາຄ້ຳທາງດ້ານເສດຖະກິດຂອງແຂວງສະຫວັນນະເຂດ. ພ້ອມນີ້ທ່ານເຈົ້າຄອງນະຄອນຫຼວງວຽງຈັນຍັງໄດ້ເນັ້ນໃຫ້ບໍລິສັດດັ່ງກ່າວຕ້ອງຍຶດໝັ້ນຫຼັກການການດຳເນີນທຸລະກິດທີ່ຖືກຕ້ອງຕາມກົດໝາຍ, ປະຕິບັດຕາມມາດຕະຖານດ້ານສິ່ງແວດລ້ອມ, ສັງຄົມ ແລະ ຄວາມຍືນຍົງດ້ານເສດຖະກິດຢ່າງເຂັ້ມງວດ, ຮ່ວມມືຢ່າງຕັ້ງໜ້າໃນວຽກງານການສຶກສາ ແລະ ໂຄສະນາດ້ານສຸຂະພາບ, ຕ້ອງຍຶດໝັ້ນການພັດທະນາ ໂດຍການຂັບເຄື່ອນດ້ວຍການປະດິດສ້າງ, ເພີ່ມການລົງທຶນດ້ານການຄົ້ນຄວ້າ ແລະ ພັດທະນາ, ຕ້ອງເພີ່ມຄວາມເລິກເຊິ່ງໃນການຮ່ວມມືແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ໂດຍສະເພາະກັບທ້ອງຖິ່ນ ໃຫ້ມີບຸລິມະສິດແກ່ການຊື້ວັດຖຸດິບພາຍໃນປະເທດ ແລະ ເອົາໃຈໃສ່ໃນການຝຶກອົບຮົມບຸກຄະລາກອນດ້ານວິຊາການຂອງລາວຢ່າງແຂງແຮງ, ເພື່ອໃຫ້ຜົນຂອງການພັດທະນາເປັນປະໂຫຍດຕໍ່ກັບປະຊາຊົນທ້ອງຖິ່ນ.